ວ່າ ມັນແຄບໄປເລື້ອຍໆ ແຄບອີກ ແຄບໄປ ແຄບໄປ ແຄບໄປ. 88% ແລ້ວ ເຊັດ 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 ບໍ່ເຫັນຕົວເອງລະ. ເດ ລົງແລ້ວ ລົງແລ້ວ ລົງພື້ນແລ້ວ ລົງພື້ນແລ້ວ. ເດ ດັນບໍ່ຂຶ້ນເລີຍນີ້. ກີ້ນີ້ບິນຂຶ້ນໄປແລ້ວແບບພະຍາຍາມໄລ່ແຫຼວ ຈັບແຫຼວຫັ້ນນະ ແລ້ວລືມເບິ່ງທາງກັບບ້ານເລີຍ ແລ້ວ GPS ອີ່ຫຍັງກໍບໍ່ຕ້ອງຕິດ ລອດຕາຍ. ແລະສຸດທ້າຍພວກເຮົາກໍດັນດົນມາຮອດສະຖານທີ່ ມາທາງທີ່ມັນຂ້ອນຂ້າງວ່າ ເອີ້ນວ່າທາງເກົ່າກໍບໍ່ທາງເກົ່າ ຄືຊິແມ່ນຄົນບໍ່ໄດ້ມາດົນເຕີບນະ ມັນກໍເກີດຫຍ້າເກີດຫຍັງຂຶ້ນຫຼາຍ ລົດແບບດັງອຽດອາດອຽດອາດ. ມື້ທີ່ເຮົາມາເຮົາກໍຣີເສີດເນາະວ່າ ທີ່ຈິງກໍຢາກມາເບິ່ງທາງຊ້າງເຜືອກ ຢາກມາແບບຟ້າມືດແດ່ຫັ້ນນະ ແຕ່ວ່າດ້ວຍເວລາ ດ້ວຍຄິວທຸກຢ່າງຂອງທີ່ເຮົາມີຫັ້ນນະ ກໍໄດ້ມາໃນຊ່ວງນີ້ ເປັນຊ່ວງທີ່ເດືອນເຕັມ ເບິ່ງໄປເລີຍ ຂະໜາດວ່າຍາມເວັນເນາະ ເດືອນຍັງແຈ້ງຂະໜາດນີ້ແລ້ວຫັ້ນນະ ຖ້າຄ່ຳກວ່ານີ້ນະ ແຈ້ງໄດ້ຂະໜາດໃດ? ສະແດງວ່າທຣິບນີ້ກໍອາດຈະບໍ່ເຫັນທາງຊ້າງເຜືອກອີກ ແຕ່ກໍຊິເຫັນໝູ່ດາວແດ່ ດາວທີ່ມັນແຈ້ງ ເພາະວ່າຊ່ວງນີ້ອາກາດຂ້ອນຂ້າງວ່າຟ້າມັນເປີດ ເບິ່ງມື້ໃດກໍປ້າທະລຸປານໄປເບິ່ງກາແລັກຊີອື່ນຈັ່ງຊີ້ນະ. ແຕ່ກໍມາຮອດແລ້ວ ພູເດືອນ. ສອງມື້ກ່ອນກໍແບບຟ້າເປີດ ເບິ່ງທະລຸປູໂປ່ງ ຢືນຢູ່ບ້ານນະ ເຫັນຮອດຫຼວງພະບາງ ແຕ່ບັດມານະແບບເລີຍ ໂອ້ໂຫ ກະວ່າບໍ່ເຫັນດາວຢ່າມັນ ເດືອນແຈ້ງກໍຢ່າມັນ ເອົາ ຊ່ວງນີ້ເປັນແຮມ ເດືອນກໍບໍ່ເຫັນ ດາວບໍ່ລະ ດາວບໍ່ ແລະນຸ່ງເສື້ອມາ ອັນນີ້ແມ່ນສະພາບທີ່ເຮົາຕ້ອງເຈີ. ເອົາໄປລົງຕິກຕັອກເລີຍ. ແລະກໍຜ່ານພົ້ນໄປເນາະ ກັບບັນຍາກາດຄ່ຳຄືນຂອງມື້ວານ. ທີ່ຈິງເຮົາກໍຕື່ນມາຕັ້ງແຕ່ 6 ໂມງເຊົ້າເນາະ ກຽມນັ້ນກຽມນີ້ ບາງຄົນກໍມີໄປຖ່າຍຮູບ ບິນ FPV ກໍແມ່ນເຮົາເອງເນາະ ບິນເພື່ອເກັບພາບໜ້ອຍໜຶ່ງ. ຕອນນີ້ມ້ຽນເຄື່ອງມ້ຽນຂອງ ກຳລັງຊິກັບບ້ານ ກໍເລີ່ມແດດລະ ເລີ່ມຮ້ອນລະ ແລ້ວກໍກິນເຂົ້າກິນນ້ຳ ກິນກາເຟ ມີຫຍັງດິບດີ. ກໍຖືວ່າຢາກປິດຄລິບກັບຕອນນີ້ເລີຍແຫຼະ ເພາະວ່າເປັນອີກທຣິບໜຶ່ງທີ່ດົນແລ້ວບໍ່ໄດ້ມາ ເທື່ອນີ້ກໍໄດ້ມາພູເດືອນ ອາດຈະບໍ່ໄດ້ສົມທີ່ຄາດຫວັງ ແຕ່ກະສິ່ງທີ່ປະທັບໃຈ ມັນເຮັດໃຫ້ເຮົາໄດ້ຮຽນຮູ້ເນາະ ໃນຫຼາຍຢ່າງໃນທຳມະຊາດຢູ່ແລ້ວ ບໍ່ວ່າຊິມາແລ້ວອາກາດດີ ຫຼືອາກາດບໍ່ດີ ແຕ່ທຸກຢ່າງມັນເຮັດໃຫ້ເຮົາໄດ້ຢູ່ກັບຕົວເອງ ແລ້ວເຮົາກໍຮຽນຮູ້ວ່າ ຕ້ອງຢູ່ແບບໃດ ແລະຕ້ອງຄິດແບບໃດ ມີ mindset ແບບໃດ ຈຶ່ງຊິເຮັດໃຫ້ເຮົາມ່ວນກັບສະພາບນັ້ນໆໄດ້. ສຳລັບທຣິບນີ້ກໍຊິຈົບພຽງເທົ່ານີ້ເນາະ ກໍຊິຂໍລາໄປກ່ອນ ແລ້ວເຈີກັນໃໝ່ໃນຄລິບໜ້າ.